ສະບາຍດີເພື່ອນໆ ທີ່ເຂົ້າມາເບິ່ງຢູທູບ ເພຈເຂົ້າກ່ຳລາວຂອງຂ້ອຍເດີ້. ທີ່ຂ້ອຍນຳສະເໜີໂຮງສີເຂົ້າມື້ນີ້ ບໍ່ແມ່ນເພື່ອຂາຍໂຮງສີເຂົ້າດອກ, ໝາຍຄວາມວ່າຢາກມາແລກປ່ຽນໃຫ້ເພື່ອນໆ ຊາວກະເສດຕະກອນ ຫຼືວ່າຜູ້ທີ່ມັກເຮັດການກະເສດ ເຮັດນາປູກເຂົ້າ. ຖ້າວ່າເຮົາມີໂຮງສີນ້ອຍໄວ້ປະຈຳບ້ານປະຈຳເຮືອນນີ້ ມັນກໍຈະເຮັດໃຫ້ເຮົາມີຄວາມສະດວກຫຼາຍໃນການດຳລົງຊີວິດໃນຄອບຄົວ. ເຮົາມີເຂົ້າແລ້ວ ເຮົາກໍຈະມາສີເອງ. ມັນເປັນເລື່ອງງ່າຍເພື່ອນໆ ແລ້ວເຮົາສາມາດປະຢັດມັດທະຍັດຄ່າສີເຂົ້າ ຫຼືວ່າປະຢັດເວລາໄດ້ຫຼາຍ. ເຮົາມີຢູ່ກັບບ້ານກັບເຮືອນ ເຮົາກໍໝູນໃຊ້ໂຮງສີເຮົາ ສີເຂົ້າໄວ້ກິນ ຫຼືວ່າເອົາໄວ້ຂາຍກໍໄດ້ເນາະ. ສຳລັບຮຳກໍເອົາໄວ້ລ້ຽງສັດຂອງພວກເຮົາທີ່ມີຢູ່ໃນຄອບຄົວ ກໍຖືວ່າເປັນການປະຢັດຕົ້ນທຶນ. ເພື່ອນໆທີ່ເຂົ້າມາເບິ່ງມາຊົມກໍສາມາດເອົາໄປປະຍຸກນຳໃຊ້ໃນຊີວິດຄອບຄົວຂອງທ່ານໄດ້. ຖືວ່າປະຢັດເງິນພາຍໃນຄອບຄົວໄດ້ພໍສົມຄວນ. ຂໍຂອບໃຈເພື່ອນໆທີ່ເຂົ້າມາເບິ່ງມາຊົມ ແລ້ວກະມາແລກປ່ຽນບົດຮຽນກັນ. ຖ້າຫາກທ່ານສົນໃຈ ກະແມ່ນສາມາດລອງນຳໃຊ້ເບິ່ງ. ຂອບໃຈ.